ລະຫວ່າງວັນທີ 13 ຫາ 14 ພະຈິກ 2025 ນີ້ ຢູ່ທີ່ສູນບຳບັດ ແລະ ຟື້ນຟູຜູ້ຕິດຢາເສບຕິດໜອງດົງ ແຂວງບໍລິຄຳໄຊ ໄດ້ຝຶກອົບຮົມການປູກເຫັດນາງລົມໃຫ້ແກ່ນັກໂທດດັດສ້າງ ໂດຍການເປັນປະທານຂອງທ່ານນາງ ເກດມະນີສອນ ສຸດສະດາວົງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ, ມີທ່ານພັນຕີ ສອນທະນູ ພຸດທະວົງໄຊ ຮອງຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງ, ທ່ານ ມີໄຊ ແສງຈັນທະວົງ ຮອງຫົວໜ້າຂະແໜງສັງຄົມສົງເຄາະ ພ້ອມດ້ວຍທີມງານ ຜູ້ຖືກເຄາະຮ້າຍ ຜູ້ຕິດຢາເສບຕິດ 40 ຄົນເຂົ້າຮ່ວມ. ພະແນກແຮງງານ ແລະ ສະຫວັດດີການສັງຄົມບໍລິຄຳໄຊ ໄດ້ຈັດຝຶກອົບຮົມວິຊາຊີບເຕັກນິກການປູກເຫັດນາງລົມໃຫ້ແກ່ຜູ້ຖືກເຄາະຮ້າຍ, ຜູ້ມີຄວາມສ່ຽງ, ຜູ້ດ້ອຍໂອກາດ ແລະ ຜູ້ຕິດຢາເສບຕິດໃນຄັ້ງນີ້ ກໍເພື່ອສ້າງຄວາມເຂັ້ມແຂງໃຫ້ແກ່ຜູ້ຖືກເຄາະຮ້າຍ, ຜູ້ຕິດຢາເສບຕິດ ໄດ້ຮຽນຮູ້, ກຳນົດທ່າແຮງ, ທັດສະນະຮູ້ກ່ຽວກັບການປູກເຫັດໃຫ້ກາຍເປັນອາຊີບທີ່ສາມາດສ້າງຕົນເອງໃຫ້ມີອາຊີບທີ່ໝັ້ນຄົງ ແລະ ປ້ອງກັນຕົວເອງບໍ່ໃຫ້ຕົກເປັນເຫຍື່ອຂອງຢາເສບຕິດອີກ. ເວລາອອກໄປສູ່ຄອບຄົວ ແລະ ສັງຄົມ ຈຶ່ງສາມາດເອົາຄວາມຮູ້ດັ່ງກ່າວໄປປະກອບອາຊີບລາຍໄດ້ໃຫ້ແກ່ຄອບຄົວມີພັດທະນາດີຂຶ້ນໃນຕໍ່ໜ້າ. ໂອກາດດັ່ງກ່າວ, ທ່ານ ບຸນເນົາ ພັນດານຸວົງ ອາຈານມາຈາກໂຮງຮຽນເຕັກນິກວິຊາຊີບຫ້ວຍຄູນ ໄດ້ຂຶ້ນອະທິບາຍການປະສົມຂີ້ເລື່ອຍ ແລະ ຕຳເບົາເຫັດ, ຂັ້ນຕອນການໜຶ້ງເບົາເຫັດ, ການເຂ່ຍເຊື້ອ ເພື່ອໃຫ້ນັກຝຶກອົບຮົມໄດ້ຮັບຮູ້ເຂົ້າໃຈວິທີການນຳໃຊ້ເຊື້ອແຕ່ລະຢ່າງ. ຫຼັງຈາກອະທິບາຍຮຽນຮູ້ທາງດ້ານທິດສະດີແລ້ວ, ຄະນະຮັບຜິດຊອບໄດ້ນຳພາລົງປະຕິບັດຕົວຈິງ ການປະສົມຂີ້ເລື່ອຍກັບເຊື້ອເຫັດໃຫ້ຖືກຕ້ອງຕາມຫຼັກສູດ. ການນຳໃຊ້ເບົາເຫັດມາໜຶ້ງ, ຜ່ານການໜຶ້ງແລ້ວ ໄດ້ນຳເອົາມາເຂ່ຍເຊື້ອເບົາເຫັດ. ຜ່ານການຝຶກອົບຮົມທາງດ້ານທິດສະດີ ແລະ ການປະຕິບັດຕົວຈິງ ເຫັນວ່ານັກຝຶກອົບຮົມມີຄວາມຮູ້ເຂົ້າໃຈຢ່າງເລິກເຊິ່ງ, ສາມາດນຳໃຊ້ເຂົ້າໃນການປະກອບອາຊີບສ້າງລາຍໄດ້ໃຫ້ແກ່ຕົນເອງ ແລະ ຄອບຄົວໃນອະນາຄົດ. ພາຍຫຼັງສຳເລັດການຝຶກອົບຮົມ, ທ່ານນາງ ເກດມະນີສອນ ສຸດສະດາວົງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ ໄດ້ເປັນກຽດມອບໃບຢັ້ງຢືນໃຫ້ກັບນັກຝຶກອົບຮົມ ແລະ ໄດ້ມີຄຳເຫັນໂອ້ລົມຕື່ມອີກ